ສຳບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍເລີດເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນເນາະ. ເຮົາຕຽມທຸກຢ່າງຮຽບຮ້ອຍແລ້ວເນາະ, ຊິເປັນມະເຂືອພວງ ຫຼື ອັນນີ້ໃບບັກກູດ, ພິກໄທ, ພິກອັນແດງ, ພິກແດງໃຫຍ່ ແລ້ວກໍພິກແດງນ້ອຍເນາະ, ພິກຊີ້ຟ້ານີ້ແຫຼະ ແລ້ວກະກະຊາຍ, ໃບກະເພົາ. ສ່ວນນີ້ເປັນກົບເນາະ, ກົບສອງໂຕເຮົາສັບຮຽບຮ້ອຍເນາະ. ສ່ວນຂາມັນເຮົາກະບໍ່ໄດ້ສັບເນາະ, ເຮົາສັບສ່ວນໂຕມັນ ເພາະວ່າກະດູກມັນແຂງ. ນີ້ເຮົາສັບໄວ້ແຕ່ມື້ວານພຸ້ນແຫຼະ. ກະຂາດບໍ່ໄດ້ຄືພິກແກງເນາະ, ພິກແກງເຜັດ ເພື່ອເອົາມາຜັດເຜັດກົບເນາະ. ມື້ນີ້ຕຽມຂອງແບບແໜ້ນໆເລີຍ, ຮັບຮອງວ່າແຊບແທ້ແນ່ນອນເນາະ. ນີ້ດຽວໄປເຮັດນຳກັນເລີຍບັດນີ້. ມາ ບັດນີ້ເຮົາຊິມາຕຽມຜັດເຜັດກົບຂອງເຮົາເນາະ. ກ່ອນອື່ນເລີຍກໍໃສ່ນ້ຳມັນ, ໃສ່ນ້ຳມັນຈັກໜ້ອຍເນາະ, ມັກໜ້ອຍມັກຫຼາຍກໍແລ້ວແຕ່ເນາະ. ໃສ່ແລ້ວກໍເປີດແກັສໄດ້ເລີຍ. ໃສ່ນ້ຳມັນແລ້ວ ເຮົາກໍເອົາພິກແກງເຮົາມາຜັດກ່ອນເນາະ, ຜັດເພື່ອມັນຫອມ, ຕ້ອງເອົາມາຜັດກ່ອນນະ ຊິໄດ້ຫອມໆ. ຜັດໃສ່ນ້ຳມັນຂອງເຮົາເນາະ. ຜັດພິກແກງຫອມແລ້ວຈັ່ງເອົາກົບລົງເນາະ. ມັນຈະໄດ້ເຜັດໆເລີຍ. ເພີ່ມຄວາມເຜັດດ້ວຍພິກຊີ້ຟ້າຂອງຫັ້ນຮຽບຮ້ອຍເນາະ. ຜັດພິກແກງເຮົາໄດ້ທີ່ເນາະ, ເຮົາກໍເອົາລົງເລີຍກົບຂອງເຮົາ. ກົບເຮົາກໍຊິຫຼາຍແດ່ເນາະ ເພາະວ່າສອງໂຕ, ໂຕໜຶ່ງບັກໃຫຍ່ ແລ້ວກໍໂຕນ້ອຍໂຕໜຶ່ງ. ແລ້ວກໍຜັດລວມກັນເລີຍ, ຜັດໃຫ້ຫອມໆ. ເຮົາຜັດກົບຂອງເຮົາເລີ່ມສຸກແລ້ວເນາະ, ເຮົາຊິເອົາເຄື່ອງຜັດເຜັດຂອງເຮົາລົງເນາະ, ເປັນອັນພິກໄທ ແລ້ວກະໃບບັກກູດ ຕາມດ້ວຍພິກທີ່ເຮົາຫັ່ນເນາະ, ກະຊາຍລົງໄປເລີຍ. ສ່ວນໝາກແຂ້ງກັບອັນໃບກະເພົາເອົາໃສ່ທີຫຼັງເນາະ. ຕາມດ້ວຍນ້ຳເປົ່າ ໃສ່ລົງໄປເພື່ອໃຫ້ເປັນນ້ຳຄຸກຄິກ ເວລາຜັດຈະໄດ້ນີ້. ເຮົາກໍຜັດລວມເລີຍ, ເອົາໃສ່ພວກນີ້ລົງໄປກໍສີສັນກໍເປັນຕາແຊບຂຶ້ນມາເລີຍທັນທີເນາະ. ນີ້ໜ້າຕາຜັດເຜັດຂອງເຮົາ. ໂອ້ຍ ບັກພິກຊິເຂົ້າຄໍໄດ້ຈັກໜ້ອຍເນາະ, ແສບຜູ້ດັງເລີຍຕອນນີ້. ຂ້ອຍໃສ່ນ້ຳເພີ່ມເນາະ ເພາະວ່າມັກເອົາໄປລາດເຂົ້າ ມັນຊິແຊບດີ. ເວລາເຮົາໄປລາດເຂົ້າ ໃສ່ນ້ຳຫຼາຍໆ, ຖ້າຜູ້ໃດບໍ່ມັກແບບໃສ່ນ້ຳຫຼາຍໆ ກະໃສ່ໜ້ອຍໜຶ່ງກໍພໍເນາະ, ແຕ່ຂ້ອຍມັກແບບໄປລາດເຂົ້າ. ດຽວມັນກໍບົກລົງເນາະ, ເຮົາຊິໃສ່ຫຼາຍແດ່ຈັກໜ້ອຍ ເພາະໃສ່ມື້ກີ້ມັນບໍ່ພໍເນາະ. ນີ້ເຮົາກໍຊິມາປຸງເນາະ ບັດນີ້ເນາະ, ປຸງເຄື່ອງຂອງເຮົາຈະໄດ້ແຊບໆ. ມາປຸງເນາະ, ອັນນີ້ລົດດີເດີ ໃສ່ລົງໄປ ກະໆເອົາຫັ້ນແຫຼະ, ໃສ່ລົດດີໄປຢ່າງລະໜ້ອຍ ເຄື່ອງປຸງເຮົາ ດຽວກໍແຊບເອງ. ຕາມດ້ວຍຊອດຝາຂຽວ ໃສ່ລົງໄປ ເຢາະເລາະໆກໍແລ້ວ. ຕາມດ້ວຍນ້ຳມັນຫອຍ ໃສ່ລົງໄປເລີຍ. ຕາມດ້ວຍຜົງຊູລົດເນາະ ໃສ່ລົງໄປ. ຕາມດ້ວຍນ້ຳຕານເນາະ ສຸດທ້າຍ. ແລ້ວຄ່ອຍຊິມເບິ່ງ ຖ້າພໍດີເຮົາກໍບໍ່ປຸງເພີ່ມເນາະ, ຖ້າແບບບໍ່ພໍດີເຮົາກໍເພີ່ມໄດ້. ສາວະກະເອົາເດີ. ຖ້າຜູ້ໃດແບບບໍ່ແມ່ນ ແລ້ວກະປຸງເທື່ອລະໜ້ອຍເອົາກໍໄດ້ເນາະ, ແຕ່ຂ້ອຍແບບກະໆເອົາ ກະປະມານນີ້. ສ່ວນຫຼາຍຂ້ອຍກໍຊິແບບພໍດີ ຫຼືຊິອອກເຄັມໆຈັກໜ້ອຍເນາະ. ເຜັດໆ ເຄັມໆ ນົວໆ. ນີ້ ໜ້າຕາກໍຊິປະມານນີ້ເນາະ. ເຮົາກໍຊິຜັດໄປເລື້ອຍໆ ຈົນນ້ຳມັນຊິງວດໆຈັກໜ້ອຍເນາະ. ນີ້ນ້ຳທີ່ເຮົາໃສ່ ມັນກໍຊິໄດ້ພໍດີເລີຍ. ອັນກົບຂອງເຮົາກໍຊິໄດ້ສຸກເນາະ. ຖ້າຜູ້ໃດທີ່ບໍ່ມັກນ້ຳແຫ້ງໆ ກໍບໍ່ຕ້ອງໃສ່ເນາະນ້ຳ ຜັດໄປແຫ້ງໄປເລີຍ. ແຕ່ຂ້ອຍກໍຊິມັກເປັນນ້ຳແບບຄຸກຄິກນະ ໄປລາດເຂົ້ານະ ໂອ້ຍ ແຊບ. ກິນກັບເຂົ້າເຈົ້າຮ້ອນໆນະ ລາດນ້ຳຜັດເຜັດນີ້ ສຸດໆເລີຍ. ດຽວຊິມເບິ່ງກ່ອນເນາະວ່າພໍດີຫຼືຍັງ. ອະນຸຍາດຊິມເດີ. ພໍດີແລ້ວເນາະ ບໍ່ຕ້ອງປຸງເພີ່ມ ບໍ່ຕ້ອງອີ່ຫຍັງມາກມາຍເລີຍ ພໍດີເປະ. ເຄັມໆ ນົວໆ ເຜັດໆ ສຸດຍອດເລີຍ ແຊບ ແຊບເລີຍຈ້າ. ນາງຊິໃສ່ໝາກແຂວ້ງລົງໄປເນາະ ສ່ວນໃບກະເພົາຊິໃສ່ຕອນສຸດທ້າຍ. ອັນນີ້ໝາກແຂວ້ງ ຫຼື ບັກເຂືອພວງນັ້ນແຫຼະ ໃສ່ລົງໄປເລີຍ ເຍີະໆ. ຊອບແບບໃດກໍໃສ່ໄປເລີຍຈ້າ. ສ່ວນໃບກະເພົາໃສ່ຕອນເຮົາປິດແກັສ ແລ້ວຈັ່ງໃສ່ໃບກະເພົາເນາະ. ກະເພົານະແປັບດຽວກໍສຸກ. ນີ້ ໜ້າກິນບໍ່ ຜັດອັນເຜັດກົບຂອງເຮົາ. ໂອ້ ຫອມຂະໜາດ. ດຽວປິດຝາໄວ້ໃຫ້ມັນພົດສັກພັກ. ໂອ້ຍ ຂໍອະໄພ. ແນວນີ້ລະເດີ ຖ້າເຮັດກັບເຂົ້າແບບຜັດເຜັດ ບໍ່ເຜັດ ຜັດແບບນີ້ ຕ້ອງຈາມ ບໍ່ຈາມກໍບໍ່ແຊບ. ປິດຝາໄວ້ກ່ອນເດີ ດຽວມາເບິ່ງຕອນສຸກຄັກໆ. ແທນແທນແທນ ນີ້ຜັດເຜັດກົບເຮົາກໍໄດ້ທີ່ແລ້ວເນາະ ສຸກຮຽບຮ້ອຍ. ເອົາໃບກະເພົາລົງເນາະ ກະເພົາເຍີະໆ ໃສ່ລົງໄປເລີຍຈ້າ. ມັນຈະໄດ້ດັບກິ່ນຄາວໄດ້ດີ. ໃສ່ໃບກະເພົາເຍີະໆເລີຍ. ເຫັນບໍ່ ນ້ຳມັນກະຊິຄຸກຄິກເນາະ ແບບບໍ່ໄດ້ຫຼາຍຄືຕອນແລກ ເພາະວ່າເຮົາຜັດອັນ ຕຸນໄວ້ໃນໝໍ້. ນີ້ນ້ຳມັນກະຊິແບບພໍດີເລີຍ ຊິບໍ່ແຊະເກີນໄປ ແລ້ວກະບໍ່ແຫ້ງເນາະ. ໄປລາດເຂົ້າຫອມໆ ປິດແກັສໄດ້ເລີຍເນາະ. ຮັບຮອງວ່າແຊບ. ໜ້າຕາເປັນຕາແຊບບໍ່ທຸກຄົນ? ແບບເຄື່ອງ ເຖິງເຄື່ອງ ເຖິງພິກ ເຖິງຂີງແນ່ນອນເນາະ ເພາະວ່າໃສ່ສະໝຸນໄພຫຼາຍໆ ແຊບ ບໍ່ຄາວເລີຍ ຜັດເຜັດກົບນີ້. ອັນນີ້ຄືຄັ້ງທີສອງເນາະ ຂ້ອຍຜັດ ຄັ້ງແລກກະແຊບ ຄັ້ງທີສອງນີ້ແຮງແບບເພີເຟັກເລີຍ ບໍ່ໄດ້ມີສິ່ງໃດຂາດ. ນີ້ ຫອມ ຫອມ ໄປລາດເຂົ້າສວຍຮ້ອນໆ ສຸດຍອດເລີຍແຫຼະ. ກະແບບຖ້າບໍ່ຖືກສູດ ຫຼືວ່າຈັ່ງໃດ ຜິດພາດປະການໃດກະຂໍອະໄພນຳຫຼາຍໆເນາະ ເພາະວ່າເຮົາບໍ່ເຄີຍເຮັດອາຫານໄທ ແບບເຮົາລອງຜິດລອງຖືກ ເຮັດໄປເບິ່ງເຂົາເຈົ້າ ແລ້ວກະມາເຮັດຕາມເນາະ ກະໜ້າຊິຜິດສູດ ກະຂໍອະໄພນຳຫຼາຍໆເນາະ. ແຕ່ຄືວ່າໜ້າກະຊິຖືກແຫຼະ ມັນແຊບເນາະ ເຮັດກິນສອງຄັ້ງແລ້ວແຊບ. ນີ້ຄືຄັ້ງທີສອງ ນີ້ໜ້າຕາປະມານນີ້ນະ ຫອມໆ. ມາເດີ ກິນເຂົ້າເຊົ້ານຳກັນແຊບໆ. ສູດນີ້ກະລອງໄປຜັດເບິ່ງເນາະ ແຊບແທ້ແນ່ນອນເນາະ. ກົບເຮົາກະໄປສັບຮຽບຮ້ອຍ.